ເຮລໂລ ສະບາຍດີຍາມເຊົ້າທຸກຄົນ. ວັນນີ້ເຮົາກໍຊິພາທຸກຄົນໄປທຳງານຢູ່ທີ່ສວນກ້ວຍຈີນຄືເກົ່າ. ເຮົາກໍຊິພາທຸກຄົນໄປປິດດອກເນາະທຸກຄົນ ເພາະວ່າຊ່ວງນີ້ຢູ່ສວນກ້ວຍຈີນສ່ວນຫຼາຍກະເຂົາຊິປິດດອກກັບຫ້ອງກ້ວຍເນາະທຸກຄົນ. ກຳລັງຊິເຂົ້າໂຮງງານແລ້ວຈ້າ. ຕອນນີ້ກໍເປັນເວລາປະມານຢູ່ 5 ໂມງເດີ ແຕ່ວ່າເຫັນໃນກ້ອງມັນຄືແຈ້ງແຮງເນາະທຸກຄົນ. ສະຫຼະກໍຊິຍ່າງໄປຖ້າລົດຢູ່ພຸ້ນແຫຼະ ຢູ່ແຖວສີ່ແຍກພຸ້ນແຫຼະ ຖ້າຫຼາຍຄົນເນາະ ເພາະວ່າຊ່ວງນີ້ມີລົດໃຫຍ່ມາຮັບ ມີໂປຣຈ້າ ມີລົດໃຫຍ່ມາຮັບ ເຮົາກໍຕ້ອງໄດ້ຂີ່ລົດໃຫຍ່ໄປ ຖ້າບໍ່ມີເຮົາກໍຂີ່ລົດຈັກໄປເນາະທຸກຄົນ. ດຽວຊິພາທຸກຄົນໄປເບິ່ງບັນຍາກາດຢູ່ທີ່ສວນກ້ວຍຈີນ ບໍລິເວນເກົ່າເຊັ່ນເກົ່າເຊັ່ນເດີມຈ້າ. ໂອເຄທຸກຄົນ ຕອນນີ້ເຮົາກໍມາຮອດທີ່ສວນກ້ວຍຈີນເປັນທີ່ຮຽບຮ້ອຍເນາະທຸກຄົນ. ບັນຍາກາດຍາມເຊົ້າເຮົາ ຕອນນີ້ເຮົາກໍຊິພາທຸກຄົນຍ່າງໄປເຮັດວຽກເລີຍຈ້າ. ແຕ່ວ່າກ້ວຍນີ້ເຮົາປິດເຮົາຫຍັງກໍຫຼາຍເຕີບເນາະທຸກຄົນ ແຕ່ວ່າປີນີ້ນີ້ມັນບໍ່ທັນການເນາະທຸກຄົນ ເພາະວ່າກຳມະກອນໜ້ອຍເນາະທຸກຄົນ ແລ້ວກະສວນຫຼາຍເນາະ. ສວນນີ້ຫຼາຍອີ່ຫຼີ ເປັນຫຼາຍເຮັກຕາເລີຍທຸກຄົນເນາະ ແລ້ວກະກ້ວຍມັນກໍອອກມາພ້ອມກັນ ເພາະວ່າມັນຕົກລະດູຝົນເນາະ. ຄັນລະດູຝົນແບບນີ້ແລ້ວ ກ້ວຍມັນຈະຊິອອກປີຫຼາຍ ແລ້ວກະຊິມີດອກຫຼາຍ ຄັນເຮັດບໍ່ທັນກະຄືບໍ່ທັນນະທຸກຄົນ. ປີນີ້ນີ້ກ້ວຍນີ້ຍອມຮັບວ່າງາມ ແຕ່ວ່າຖ້າມັນບໍ່ທັນການແລ້ວຫັ້ນນະ ເຮົາປິດດອກບໍ່ທັນ ແລ້ວກະຫໍ່ບໍ່ທັນ ມັນກະຊິອັນນີ້ນະທຸກຄົນ. ດຽວເຮົາກໍຊິຕິດຕາມເບິ່ງນຳກັນເລີຍວ່າປີນີ້ຊິເປັນຈັ່ງໃດ ຊິຄືປີກ່ອນບໍ່ ເຂົາຊິໄດ້ເງິນຫຼາຍບໍ່. ເພາະວ່າປີກ່ອນໆຫັ້ນມີເຈົ້າຂອງສວນແບບນີ້ຄືກັນເນາະ ແຕ່ວ່າປີກາຍນີ້ເຈົ້າຂອງສວນເຂົາຈ້າງທັນເນາະ ແບບກຳມະກອນຫຼາຍແດ່ ຊ່ຳນີ້ນີ້ເຂົາຕ້ອງໄດ້ຫໍ່ກ້ວຍເດ້ພີ່ນ້ອງ. ແຕ່ວ່າປີນີ້ນີ້ຍັງມາປິດດອກກ້ວຍຢູ່ ເພາະວ່າກ້ວຍຫຼາຍໆເນາະ ແບບດອກມັນງໍແຮງນະທຸກຄົນ. ຈະເບິ່ງກ້ວຍແບບນີ້ນີ້ ທີ່ຈິງແລ້ວມັນສາມາດຫໍ່ໄດ້ແລ້ວເນາະ ອີກປະມານ 2-3 ທິດມັນກໍຊິໃຫຍ່ເຂົ້າໂຮງງານເນາະ. ນີ້ກ້ວຍຊຸມນີ້ ແຕ່ເຮົາຍັງບໍ່ທັນຫໍ່ເທື່ອ ເພາະວ່າປີນີ້ນີ້ ໂອກາດຊິໄດ້ຫໍ່ກ້ວຍມັນໜ້ອຍ ເພາະວ່າມັນບໍ່ມີກຳມະກອນເນາະ. ຄືວ່າ ຄືພວກສະຫຼານມາເຮັດໃນເບີໆໜຶ່ງຫັ້ນ ເຂົາຊິແບ່ງຄົນເຮັດປະມານຢູ່ສອງສາມຄົນເນາະ ບໍ່ໄດ້ເຮັດຫຼາຍຄົນຄືແຕ່ກີ້. ອັນນີ້ດອກກໍຊິງໍແບບນີ້ທຸກຄົນ ຖ້າມັນບໍ່ງໍມັນກະຊິເປັນດອກແບບບໍ່ທັນຫ່ຽວຫຍັງປະມານນີ້ຫັ້ນນະ ມັນກໍຊິເປັນແບບໜຶ່ງ. ດອກທີ່ເຮົາປິດໄວ້ນີ້ ໃນເຄືອໜຶ່ງເຮົາຊິເກັບກ້ວຍໄວ້ປະມານຢູ່ 7-8 ຫວີເນາະ 7-8 ຫວີ ເພາະວ່າກ້ວຍໂຕນີ້ເປັນກ້ວຍພັນໃຫຍ່ເນາະທຸກຄົນ. ຖ້າເຮົາໄວ້ຕາມມັນອອກຫວີກະມັນຊິຫັກ ມັນຊິຫຍັງເນາະ ແລ້ວກ້ວຍບໍ່ງາມ ມັນປະມານນີ້. ເຮົາກະຊິມາປິດດອກ ຂັ້ນຕອນແລກກໍຄືຕ້ອງໄດ້ບິຫວີອອກ ຫວີທີ່ສຸດຂອງມັນ ແລ້ວກະອອກເນາະ ແລ້ວກະປິດດອກຂ້າງ ດອກກາງ ດອກແຝດອອກເບິດເນາະທຸກຄົນ ອະນາໄມງາມໆ ແລ້ວກະມາປິດດອກໃສ່ຢາງ ໃສ່ຢາງແລ້ວມາໃສ່ໂຟມ ແລ້ວກະປິດໆໆ ຕິດເຈ້ຍເນາະ. ໂຕໃດທີ່ມັນງໍກະມາຕິດເຈ້ຍໄວ້ ມາຕິດເທັດຊູໄວ້ໃສ່ປາຍມັນແບບນີ້ ເພາະວ່າມັນຢາງມັນອອກເນາະ. ຄັນຢາງອອກແລ້ວມັນຊິຕິດໃສ່ກ້ວຍນະ ມັນຊິບໍ່ງາມອີ່ຫຍັງ ມັນຊິດຳຊິຫຍັງປະມານນີ້ ກະກ້ວຍບໍ່ງາມ ມັນຊິຕົກເກດເນາະ. ເພາະວ່າຢູ່ນີ້ເຂົາກະຊິມາເຮັດໃຫ້ມັນໄດ້ເກດດີເນາະ. ອັນໂຕເຮົາປິດແລ້ວຫັ້ນ ທີ່ບໍ່ເຫັນຕິດເຈ້ຍໃສ່ຫັ້ນ ເພາະວ່າເຮົາໄປເອົາອອກແລ້ວເນາະ. ເພາະວ່າໂຕໃດທີ່ມັນ ສົມມຸດວ່າເຮົາໄປປິດມື້ວານມື້ຊືນຫັ້ນນະ ບັດເຮົາມາປິດມື້ນີ້ຫັ້ນນະ ເຮົາຍ່າງໄປນຳສວນ ເຮົາກະຊິມາດຶງເຈ້ຍອອກໄປນຳ ແລ້ວກະປິດດອກໄປນຳເນາະ ແລ້ວກະເອົາເຊືອກຂອງຂຶ້ນນຳ ເພາະວ່າເຂົາຢ້ານກ້ວຍມັນລົ້ມເນາະ. ນີ້ ອັນນີ້ກ້ວຍກໍໂຄນຫຼາຍເລີຍພີ່ນ້ອງ ສະອອນເນາະ ກ້ວຍຫຼາຍ ແຕ່ວ່າປີນີ້ກ້ວຍແບບວ່າກຳມະກອນບໍ່ຫຼາຍ ກໍເລີຍບໍ່ທັນເນາະ. ດຽວສະຫຼາຊິມາຣີວິວການປິດດອກໃຫ້ທຸກຄົນເບິ່ງ. ອັນນີ້ຄືເຈົ້າຂອງສວນເດີພີ່ນ້ອງ ນີ້ເຈົ້າຂອງສວນເບີ 2 ທີ່ສະຫຼາເຮັດເນາະ. ເຈົ້າຂອງສວນນີ້ຈະເປັນເຈົ້າຂອງສວນທີ່ແບບວ່າເປັນບໍລິສັດຂອງຄົນຈີນ ແຕ່ວ່າເຂົາເຈົ້າມາຮັບຜິດຊອບເປັນລັອກເນາະ ເພາະວ່າເຂົາມາແຕ່ພາກເໜືອເດີພີ່ນ້ອງ. ຄືເຈົ້າຂອງສວນຂອງສະຫຼານີ້ ເຂົາມາແຕ່ແຂວງຫົວພັນເລີຍ ແລ້ວກໍຈະເປັນຊົນເຜົ່າມົ້ງເນາະ. ນີ້ລູກເຕົ້າເຂົາຍ່ອຍເຂົາກໍແບບພາມາເລີຍທຸກຄົນ ແບບເປັນຕາອີ່ດູຫັ້ນນະ ແບບຄືເຮົານີ້ເຮັດວຽກຢູ່ ແຕ່ວ່າທາງເຮົານີ້ຊິບໍ່ເອົາລູກເຕົ້າມານຳເນາະ ເພາະວ່າຍັງນ້ອຍອີ່ຫຍັງປະມານນີ້ຫັ້ນນະ. ແຕ່ວ່າທາງເຂົານີ້ເຂົາບໍ່ໄດ້ສົນໃຈເລີຍທຸກຄົນ ເຂົາຊິປະປ່ອຍລູກເຂົາມາເລີຍເນາະ. ຄຳວ່າຫາເງິນກໍຊິລຳບາກແດ່ທຸກຄົນ. ເຂົາເຈົ້ານີ້ແບບວ່າ ຫຍັງກໍຊິເອີ້ນນະ ແບບວ່າເຂົາຮັບຜິດຊອບສວນເນາະ ເຂົາຕ້ອງຮັບຜິດຊອບແບບໃຫ້ມັນແລ້ວ ໃຫ້ມັນທົ່ວ ໃຫ້ມັນອັນນີ້ ເພາະວ່າເຂົາ ຄົນທີ່ເຝົ້າສວນເຂົາຊິໄລ່ເປັນກິໂລກ້ວຍໃຫ້ເນາະ ເພາະວ່າເວລາເຂົາລາກກ້ວຍ ເວລາເຂົາຕັດກ້ວຍໄປໂຮງງານ ເຂົາຊິຈັ່ງ ຊິໄດ້ເງິນ ເພາະວ່າເຂົາຊິຊັ່ງກິໂລເປັນກິໂລອີ່ຫຍັງຫັ້ນນະ. ແລະຕອນນີ້ເຂົາກະມາຈ້າງກຳມະກອນມາເຮັດວຽກນຳເຂົາເນາະທຸກຄົນ. ແຕ່ວ່າເຮົານີ້ບໍ່ສາມາດຊິມາເຮັດແບບເຂົາໄດ້ ເພາະວ່າເຮົາບໍ່ໄດ້ມີຄວາມອົດທົນຄືເຂົາເຈົ້າໄດ້ເນາະ ເພາະວ່າເຂົານີ້ເຮັດ ໂອ້ໂຫ ສາລາຍອມຮັບເລີຍວ່າເຂົາເກັ່ງອີ່ຫຼີ. ນີ້ທຸກຄົນ ອັນນີ້ນີ້ຄືວ່າຖ້າມັນອັນນີ້ແລ້ວ ເຮົາສາມາດຫໍ່ກ້ວຍໄດ້ ແຕ່ວ່າຖ້າຮອດຍາມຫໍ່ກ້ວຍ ສາລາຊິຖ່າຍຄລິບໃຫ້ເບິ່ງ ແຕ່ວ່າຍາມນີ້ກໍຄືມາປິດດອກໃຫ້ເບິ່ງກ່ອນຈ້າ. ແລະອັນນີ້ຄືເປັນເຈົ້າຂອງສວນເນາະ ນີ້ເຮົາປິດດອກ ເຮົາຕ້ອງຖືຄັນໄດ ແລ້ວກໍມີໂຟມທາງຫຼັງ ແລ້ວກໍມີຢາງໃນຖົງ ແລ້ວກໍມີເຈ້ຍນຳ ແລ້ວກໍມີມີດນຳເດີ. ຄືຕອນນີ້ນ້ອງຫຼ້າກໍມາຖ່າຍຄລິບໃຫ້ທຸກຄົນເບິ່ງຕອນເຂົາປິດດອກເນາະ. ນີ້ເຮົາມາໃສ່ຢາງຕອກແຕກ ຕອກແຕກ ຕອກແຕກຂຶ້ນໄປແຕ່ລະຫວີ ຫຼັງຈາກນັ້ນເຮົາກໍຈັ່ງມາລິຫວີລຸ່ມມັນອອກ ແລ້ວກໍເຮົາມາປິດດອກຕິດເຈ້ຍໃສ່ໂຟມຈ້າ. ນີ້ສາລາກໍມາຖ່າຍອີ່ນ້ອຍໆໃຫ້ທຸກຄົນເບິ່ງ ເພາະວ່າແມ່ເພິ່ນກະ ບໍ່ແມ່ນເຂົາບໍ່ສົນໃຈເນາະ ເຂົາສົນໃຈຢູ່ ແຕ່ວ່າມັນບໍ່ມີຄົນເບິ່ງລູກເຂົາ ເຂົາກໍເລີຍຕ້ອງເອົາລູກມາເຮັດວຽກນຳ ແບບເບິ່ງລູກໄປນຳ ເຮັດວຽກໄປນຳ ຈັ່ງປະມານນີ້ຫັ້ນນະ. ບາດລູກເພິ່ນກໍໄຫ້ ແລ້ວກໍລູກເພິ່ນຢາກນອນອີ່ຫຍັງ ເພິ່ນກໍຕັດໃບຕອງອີ່ຫຍັງ ແລ້ວກໍໃຫ້ລູກເພິ່ນນອນ. ແຕ່ວ່າສາລາວ່າຊິຖ່າຍຄລິບຢູ່ ແຕ່ວ່າກໍບໍ່ໄດ້ຖ່າຍເນາະ ເພາະວ່າອັນນີ້ລູກເພິ່ນກະແບບຕາອີດູເພິ່ນຍັງນ້ອຍແຮງນະ ຫາກະ 2 ປີ ແລ້ວກະລູກຊາຍເພິ່ນສອງຄົນ ກະຜູ້ໜຶ່ງກະ 5 ປີ ຜູ້ໜຶ່ງກະ 3 ປີ ແຕ່ກະບໍ່ຄ່ອຍເບິ່ງນ້ອງປານໃດ ແບບເຮັດໃຫ້ນ້ອງໄຫ້ນະ. ແມ່ເພິ່ນກະແບບເອົາລູກໄປນຳ ຈັ່ງເຜີໆບາງທີກະເຈ້ຍລູກທາງຫຼັງໄປນຳ ເຮັດວຽກໄປນຳເດ້ທຸກຄົນ. ສາລາເບິ່ງກະແບບຄິດວ່າ ເອີ ອີ່ຕົນເດ້ ແບບວ່າເຮົາແບບການຫາເງິນຂອງຄົນເຮົາມັນຄືແບບຕ້ອງຂະໜາດນີ້ຫັ້ນນະ ເພື່ອລ້ຽງປາກລ້ຽງທ້ອງເດ້. ຄັນບໍ່ຫາກະບໍ່ມີ ຄັນແບບວ່າບາງຄົນເນາະ ແບບວ່າ ເອີ ເປັນຫຍັງຕ້ອງເອົາລູກມາລຳບາກນຳ. ຈິງແລ້ວເຂົາກໍຄືຊິບໍ່ຢາກໃຫ້ລູກມາລຳບາກນຳດອກ ແຕ່ວ່າມັນກະບໍ່ມີໃຜເບິ່ງ ແລ້ວກະບໍ່ມີເງິນໃຊ້ ເຮົາບໍ່ຮູ້ຊິຫາເງິນທາງໃດແລ້ວເນາະ. ບາງຄົນກະວ່າ ເອີ ມັນມີທາງຫາແບບຫຼາຍແບບ ແຕ່ວ່າເຮົາບໍ່ສາມາດເຮັດແບບທີ່ຄົນອື່ນເຮັດໄດ້ ເຮົາກໍສາມາດເຮັດແບບນີ້ໄດ້. ຮູ້ສຶກວ່າເຮັດແບບນີ້ນະມັນດີ ແລະ ສະບາຍເນາະ. ທີ່ຈິງແລ້ວພວກທີ່ເຂົາຮັບສວນແບບນີ້ ເຂົາໄດ້ເງິນຫຼາຍເດ້ທຸກຄົນ. ເວລາເຂົາຮັບມາເປັນແມ່ນແບບວ່າເຂົາຮັບແບບຫຼາຍສວນເນາະ ມັນຫຼາຍລັອກອີ່ຫຍັງຫັ້ນນະ. ຄັນເຂົາເຮັດໄດ້ແລ້ວ ກ້ວຍເຂົາຫຼາຍແບບນີ້ ມັນຫຼາຍ ມັນໃຫຍ່ ໃນວັນນີ້ແບບບັດສຸດທ້າຍແລ້ວຫັ້ນ ຕອນເຂົາຕັດກ້ວຍເຂົ້າໂຮງງານ ເຂົາໄດ້ປີໜຶ່ງຫັ້ນ ບໍ່ຮອດປີນະ ມັນຊິປະມານຢູ່ 7-8 ເດືອນເນາະ 7-8 ເດືອນ ເວລາເຮົາສະເລ່ຍໃສ່ເງິນແລ້ວຫັ້ນ ຕອນເຮັດຫັ້ນໂຄດລຳບາກເລີຍທຸກຄົນ ແຕ່ວ່າຕອນໄດ້ເງິນຫັ້ນໂຄດໄດ້ຫຼາຍເລີຍ. ໝາຍເຖິງເຈົ້າຂອງສວນເດີ ບໍ່ໄດ້ໝາຍເຖິງພວກສາລາ. ພວກສາລານີ້ກະບໍ່ໄດ້ຫຼາຍເນາະທຸກຄົນ ເດືອນໜຶ່ງກະຊິໄດ້ຢູ່ ເພາະວ່າວັນໜຶ່ງ 130,000 ເນາະ ເດືອນໜຶ່ງກະຕົກຢູ່ 3,900,000 ເນາະ 3,900,000 ເທົ່ານັ້ນແຫຼະ. ເອີ ພວກສາລາເຮັດວຽກວັນນີ້ ກະຖ້າວ່າແບບມັນບວກທັງໂບນັດອີ່ຫຍັງກະຊິໄດ້ຢູ່ 4,500,000 ເອີ ປະມານນີ້ແຫຼະ ເງິນເດືອນຂອງກຳມະກອນເນາະ 4,500,000. ແຕ່ວ່າເຈົ້າຂອງສວນນີ້ ຕອນນີ້ນີ້ເຂົາຍັງບໍ່ທັນໄດ້ເງິນ ເພາະວ່າກ້ວຍເຂົາຍັງບໍ່ທັນຂາຍ ເພາະວ່າຈີນໃຫ້ເຝົ້າສວນຂອງຈີນ ແຕ່ວ່າຕ້ອງອະນາໄມສວນ ແລະກັບເຈົ້າຂອງສວນ ແລະຈ້າງກຳມະກອນມາປິດດອກ ມາຫໍ່ກ້ວຍ ມາຕັດກ້ວຍເຂົ້າໂຮງງານ ແລະກະຕອນລ້າງກ້ວຍຫັ້ນ ຄົນຈີນຈະຈ້າງເອງ ແຕ່ວ່າເຂົາຊິຂາຍໃຫ້ບໍລິສັດໂຕລ້າງກ້ວຍ ແຕ່ເຂົາມາລ້າງກ້ວຍຫັ້ນເດ ເຂົາຈະຕິດເປັນກິໂລເນາະ. ແຕ່ວ່າຕອນນັ້ນຫັ້ນ ເຂົາໄດ້ຄືປີກາຍຫັ້ນ ເຂົາກະໄດ້ຢູ່ ເຈົ້າຂອງສວນສວນໜຶ່ງ ເຂົາຊິໄດ້ຢູ່ຕ່ຳສຸດແຫຼະ 100 ປາຍລ້ານເນາະ ຕໍ່ 7-8 ເດືອນຂອງເຂົາເຮັດຫັ້ນ. ແລ້ວກະມີເຈົ້າຂອງສວນເບີ 1 ປະມານຢູ່ເບີ 7 ນີ້ແຫຼະ ປີກາຍເຂົາໄດ້ 400 ລ້ານພຸ້ນເດີພີ່ນ້ອງ. ຕອນເຮັດມັນໂຄດລຳບາກເລີຍ ແຕ່ວ່າຕອນທ້າຍນີ້ໄດ້ເງິນຫຼາຍເນາະ. ເປັນເຈົ້າຂອງສວນນີ້ບອກເລີຍວ່າໄດ້ເງິນຫຼາຍແຮງ ແຕ່ວ່າເຫັນເຂົາໄດ້ເປັນຫຍັງເຮົາຈັ່ງບໍ່ຮັບເຮັດເອງ. ເຮົາຄ່ອນຂ້າງແບບວ່າເຮັດບໍ່ເກັ່ງຄືເຂົາ ແລ້ວກະຄ່ອນຂ້າງບໍ່ຄ່ອຍມີເວລາແບບວ່າຊິມາເຮັດຈົນແບບອີ່ຫຍັງຫັ້ນນະ ເພາະວ່າເຮົາກະໜຶ່ງມາເຮົາບໍ່ມີຄອບຄົວ ແລ້ວກະເຮົາເຮັດບໍ່ເກັ່ງຄືເຂົາເນາະ ເຮົາໂຕຄົນດຽວອີ່ຫຍັງຫັ້ນນະ. ແບບວ່າເຂົາເຮັດເປັນຄອບຄົວເຂົາຢູ່ນີ້ນີ້ ເວລານັ້ນເຂົາກະແບບທຳອິດທຳອອກ ເຂົາກະມາຄູນດອກຄູນດິນ ແລ້ວກະເທິງຈ້າງເທິງຄູນເອງ ແລ້ວກະສີດຢູກສີດຢາອີ່ຫຍັງຫຼາຍຢ່າງເລີຍເນາະ ແບບວ່າເຮົາບໍ່ສາມາດຊິເຮັດແບບເຂົາໄດ້ຫັ້ນນະ ເຮົາກໍເລີຍບໍ່ສາມາດທີ່ມາເຝົ້າສວນໄດ້ເນາະ. ຜູ້ໃດທີ່ເຝົ້າສວນໄດ້ກໍຄືເຂົາເກັ່ງເລີຍ ສຸດຍອດໄປເລີຍ. ແບບວ່າຄົນທີ່ເຮັດວຽກແບບວ່າບໍ່ມີການພັກຜ່ອນ ກິນແຕ່ເຂົ້າ ຫຼັງຈາກນັ້ນກໍມາເຮັດຕໍ່ ເພາະເຂົາຟ້າວເດ້ ເຂົາຢ້ານກ້ວຍບໍ່ງາມ. ຖ້າກ້ວຍບໍ່ງາມກໍຈີນຮ້າຍອີກໄດ໋ ວ່າເຮົາເຝົ້າສວນບໍ່ດີ ກ້ວຍບໍ່ງາມ ບໍລິສັດຊິຫຼຸບ ອີ່ຫຍັງປະມານນີ້ຫັ້ນນະ. ເພາະເຮົາເປັນເຈົ້າຂອງສວນແລ້ວ ເຮົາ ຮົາຕ້ອງອະນາໄມຂອງເຂົາດີໆ ເຮັດງາມໆ ອີ່ຫຍັງປະມານນີ້. ຖ້າວ່າກ້ວຍເຂົາບໍ່ງາມ ເຖິງບໍລິສັດຫຼຸບ ເຖິງເຮົາຊິຫຼຸບອີກ ເຮົາກໍຊິເປັນໜີ້ບໍລິສັດອີກຫັ້ນນະ. ເຮົາກໍເລີຍແບບບໍ່ກ້າຊິມາລອງຮັບສວນເນາະທຸກຄົນເນາະ. ຈິງແລ້ວເຮົາກໍເຮັດວຽກຢູ່ນີ້ ກະເຮັດວຽກມາຫຼາຍປີແລ້ວ ກະຮູ້ວິທີເຮັດວຽກຢູ່ ແຕ່ວ່າເຮົາບໍ່ສາມາດເຮັດໄດ້ ເພາະວ່າເຮົາໂຕຄົນດຽວ. ເຂົາເຮັດເປັນຄອບຄົວອີ່ຫຍັງ ເຂົາພາແບບລູກຄົວແບບມາເຮັດນຳກັນ ຫຼືວ່າພໍ່ແມ່ເຂົາມາເຮັດຫຍັງປະມານນີ້ຫັ້ນນະ ຄືເຮົາເຮັດຫຼາຍຄົນເນາະ. ນີ້ເຮົາຊິພາທຸກຄົນມາເບິ່ງການປິດດອກກ້ວຍນີ້ແຫຼະ. ຄັນເຮົາປິດດອກກ້ວຍ ເຮົາກະຕ້ອງມາໃສ່ໂຟມແບບນີ້ ເພາະວ່າເປັນຫຍັງຕ້ອງໃສ່ໂຟມ ເປັນຫຍັງຕ້ອງໃສ່ຢາງ ແລ້ວກະເປັນຫຍັງຕ້ອງຕິດເຈ້ຍ ເພາະວ່າເຂົາບໍ່ຢາກໃຫ້ຢາງກ້ວຍມັນຫຼົ່ນ ແບບວ່າມັນຍ້ອຍ ແລ້ວກະມັນຊິຕິດໃສ່ກັນຫັ້ນນະ. ເຮົາກໍຕ້ອງໄດ້ມາໃສ່ຢາງກ່ອນ ແລ້ວກະປິດດອກ ປິດດອກແລ້ວມາຕິດເຈ້ຍ ຕິດເຈ້ຍແລ້ວມາໃສ່ໂຟມນຳຫຼັງ ເພາະວ່າໂຟມຫັ້ນເຂົາບໍ່ຢາກໃຫ້ມັນຖືກແດດເນາະ ປະມານນີ້. ແຕ່ວ່າຕົວຕິດເຈ້ຍຫັ້ນເຂົາບໍ່ຢາກໃຫ້ຢາງໂຕມັນປິດດອກຫັ້ນນະ ຢາງດອກຫັ້ນມັນຊິຍ້ອຍໃສ່ໜ່ວຍມັນ ຫຼືວ່າໃສ່ຫວີຂອງມັນໂຕລຸ່ມ ເຮົາກໍເລີຍມາຕິດແບບນີ້. ແລ້ວກະໂຟມເຂົາບໍ່ຢາກໃຫ້ຖືກແດດເນາະ ເພາະກ້ວຍໂຕນີ້ມັນຖືກແດດບໍ່ຄ່ອຍໄດ້ນະທຸກຄົນ. ຖ້າມັນຖືກແດດແລ້ວມັນຈະບໍ່ງາມ ແລ້ວກະມັນສີແດງ ມັນບໍ່ຄ່ອຍດີປານໃດ ເຂົາກໍເລີຍຕ້ອງໄດ້ພະຍາຍາມເຮັດໃຫ້ມັນລະອຽດເລີຍເນາະທຸກຄົນ. ຜູ້ໃດທີ່ວ່າຢາກເຮັດກະເສດກ່ຽວກັບປູກກ້ວຍກະມາເບິ່ງຄລິບສາວຫຼ້າໄດ້ເດີ ສາວຫຼ້າເຮັດຄລິບມາເລື້ອຍໆເນາະ ມາຕັ້ງແຕ່ເຮົາປູກກ້ວຍພຸ້ນ ການໃສ່ຝຸ່ນ ການສີດຢາ ການປະສົມປຸ໋ຍອີ່ຫຍັງ ສາວຫຼ້າກະເຄີຍຖ່າຍຄລິບໃຫ້ເບິ່ງ. ຜູ້ໃດທີ່ຕິດຕາມຄລິບສາວຫຼ້າກະຊິຮູ້ເນາະ ເພາະວ່າສາວຫຼ້າສ່ວນຫຼາຍກະມາເຮັດວຽກນຳຈີນເນາະ ກະຊິຖ່າຍຄລິບ ສ່ວນຫຼາຍກະຊິຖ່າຍຄລິບເປັນວ່າການເຮັດວຽກນຳຈີນ ແລ້ວກະມາເຮັດວຽກກ່ຽວກັບກ້ວຍໂດຍສະເພາະເລີຍເນາະ. ເພາະວ່າຕັ້ງແຕ່ມີກ້ວຍ ຕັ້ງແຕ່ພວກຈີນມາປູກກ້ວຍ ສາວຫຼ້າກະບໍ່ໄດ້ເຮັດວຽກອື່ນແລ້ວ ມີແຕ່ມາເຮັດວຽກຢູ່ສວນກ້ວຍເລີຍ. ເຊິ່ງຊ່ວງລະດູນີ້ ສາວຫຼ້າກະຊິພາທຸກຄົນມາປິດດອກ ມາຫໍ່ກ້ວຍເນາະທຸກຄົນ. ອີກເດືອນໜຶ່ງສອງເດືອນກະຊິພາທຸກຄົນເຂົ້າໂຮງງານເນາະ. ຖ້າເຂົາເອົາເຮົາເຮັດວຽກຢູ່ໂຮງງານ ເຮົາກະຊິເຂົ້າໄປເຮັດວຽກຢູ່ໂຮງງານ. ຍິນເຂົາວ່າປີນີ້ເຂົາຊິຈ້າງວັນໜຶ່ງ 200,000 ຫາ 250,000 ເນາະ ວຽກຢູ່ໂຮງງານ. ສາວຫຼ້າກະຮູ້ສຶກວ່າວຽກມັນໜັກຢູ່ ແຕ່ວ່າເງິນຫຼາຍ ເຮົາກະຊິໄປເຮັດບ່ອນເງິນຫຼາຍເນາະທຸກຄົນ. ແຕ່ວ່າເຮັດຢູ່ໃນສວນນີ້ ເຮົາບໍ່ໄດ້ເງິນຫຼາຍເດີ ເຮົາໄດ້ເງິນໜ້ອຍເນາະ ເພາະວ່າເຂົາບໍ່ເພີ່ມເງິນໃຫ້ເນາະ ມີແຕ່ວ່າມື້ໜຶ່ງ 130,000 ບວກກັບໂອທີອີ່ຫຍັງ ກະ ຫຼືວ່າວຽກອີ່ຫຍັງເຂົາເອີ້ນ ແບບວ່າເຮົາເຮັດວຽກໄດ້ເດືອນໜຶ່ງ ຫຼືວ່າ 28 ວັນ ເຂົາກະຊິເພີ່ມເງິນໃຫ້ອີ່ຫຍັງປະມານນີ້ຫັ້ນນະ. ເຮົາກະອັນນີ້ເນາະ ບາດນີ້ເຮົາກະຊິຂໍໂຕເມືອກ່ອນເດີ ມື້ນີ້ຊິຂໍຈົບຄລິບໄວ້ສ່ຳນີ້ ດຽວໄປພົບກັນໃໝ່ໃນຄລິບໜ້າເລີຍ. ໃຜທີ່ເຂົ້າມາຮັບຊົມຄລິບສາວຫຼ້າກະຝາກຕິດຕາມຄລິບສາວຫຼ້າແດ່ເດີ ດົນໆເທື່ອສາວຫຼ້າລົງຄລິບໃຫ້ເບິ່ງ. ມື້ນີ້ຂໍໂຕສ່ຳນີ້ກ່ອນຈ້າ ພົບກັນໃໝ່ຄລິບໜ້າເລີຍ ບາຍບາຍ.